ທີ່ເຮົາເຫັນໃນປັດຈຸບັນເນາະ ກໍຄືພາບຂອງຄົນຜິດຖຽງກັນໃນງານບຸນບັ້ງໄຟເນາະ ທີ່ຢູ່ເມືອງວັງວຽງ ທີ່ຈັດຂຶ້ນໃນມື້ວານນີ້ ວັນທີ 11 ພຶດສະພາ ປີ 2025 ເນາະ ມີເຫດການບໍ່ເຂົ້າໃຈກັນ ແຟນໆທີ່ວ່າໄປຊົມບັ້ງໄຟເນາະ ໄດ້ມີການຕີກັນທະເລາະວິວາດກັນ ແລະກະເຈົ້າໜ້າທີ່ຕຳຫຼວດໄດ້ເຂົ້າໄປຫ້າມ ແຕ່ວ່າໂດນໄປດອກໜຶ່ງເຕັມໆເນາະ ເຊິ່ງວ່າເກືອບວ່າສະຫຼົບໄປເນາະ ກໍຄືມິ່ງໄປຫຼາຍເຕີບ ສຳລັບເຈົ້າໜ້າທີ່ຕຳຫຼວດທີ່ພະຍາຍາມເຂົ້າໄປຫ້າມ. ຄວາມຈິງເນາະ ຄົນໃນພື້ນທີ່ກໍໜ້າຈະຊ່ວຍກັນໄດ້ ແຕ່ວ່າຜູ້ໃດກໍບໍ່ຢາກເຂົ້າໄປຫຍຸ້ງກ່ຽວ ເພາະວ່າເບິ່ງແລ້ວມັນເປັນເຫດການຄວາມຮຸນແຮງ ຜູ້ໃດກໍບໍ່ຢາກສ່ຽງເນາະ ມອບໃຫ້ເຈົ້າໜ້າທີ່ຕຳຫຼວດ ເຊິ່ງກໍໜ້າເຫັນໃຈເນາະ ເຈົ້າໜ້າທີ່ຕຳຫຼວດຈຳນວນຫຼາຍຄົນ ແຕ່ກໍເກືອບເອົາບໍ່ຢູ່ເນາະ ເພາະວ່າຜູ້ກ່ຽວກໍຄ່ອນຂ້າງທີ່ຈະແຮງຫຼາຍເນາະ. ສຳລັບສາເຫດເນາະ ສຳລັບສາເຫດຂອງການທະເລາະວິວາດກັນໃນຄັ້ງນີ້ ຍັງບໍ່ຮູ້ເນາະ ຍັງບໍ່ມີຂໍ້ມູນອອກມາເທື່ອເນາະ. ອັນນີ້ກັບເຈົ້າໜ້າທີ່ຕຳຫຼວດກໍພະຍາຍາມສຸດຂີດໃນການທີ່ຈະເນາະ ຈັບກຸມໃຫ້ໄດ້ເນາະ ຢ້ານເປັນອັນຕະລາຍ ບໍ່ສະເພາະແຕ່ຕີກັນເອງ ແລ້ວກໍມັນອາດຈະເປັນອັນຕະລາຍທັງຄົນທີ່ຢູ່ໃກ້ຄຽງເນາະ ບາງທີຖືກລູກຫຼົງຖືກຫຍັງເນາະ. ຂະໜາດເຈົ້າໜ້າທີ່ຕຳຫຼວດແທ້ໆ ເຕັມຊຸດເນາະ ເຕັມຊຸດ ເຂົ້າໄປຫ້າມຍັງຖືກລູກຫຼົງ ປາບເຂົ້າບາດໜຶ່ງເນາະ ມິ່ງໄປກັບບົດເນາະ. ອັນນີ້ກໍໜ້າເຫັນໃຈເຈົ້າໜ້າທີ່ຕຳຫຼວດ ແຕ່ສັງເກດເບິ່ງເຈົ້າໜ້າທີ່ຕຳຫຼວດຄືວ່າບໍ່ມີກັບມືເນາະ ເພາະວ່າເວລາຈັບນີ້ເຂົາກໍຄ່ອນຂ້າງຈັບເບົາເດ້ ເຈົ້າໜ້າທີ່ຕຳຫຼວດກໍຄ່ອນຂ້າງຈັບເບົາໆ ຄ່ອນຂ້າງທີ່ຈະແຄສາຍຕາຄົນອ້ອມຂ້າງ. ຄວາມຈິງມັນຕ້ອງແຮງກວ່າຫັ້ນແຫຼະເນາະ ເພາະວ່າເບິ່ງຜູ້ກ່ຽວນີ້ຄືຊິຍາກເຕີບຢູ່ນະ ສະນັ້ນມັນຕ້ອງໄດ້ຈັບແຮງກວ່ານີ້ ເພື່ອໃຫ້ລະງັບສະຖານະການໃຫ້ໄວ ເຫດການໃຫ້ໄວ. ຄັນຊັ້ນແລ້ວມັນຊິເປັນອັນຕະລາຍຕໍ່ຜູ້ອື່ນ ແລະກະເປັນພາບລັກທີ່ບໍ່ດີ. ເມືອງວັງວຽງກໍເປັນເມືອງທ່ອງທ່ຽວເນາະ ເມືອງທ່ອງທ່ຽວ ແລະກະເທດສະການນີ້ກໍຖືວ່າຈັດຂຶ້ນມາເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະຕ່າງປະເທດເນາະ ແລະໃນງານນີ້ກໍມີທັງນັກທ່ອງທ່ຽວພາຍໃນ ແລະຕ່າງປະເທດມາຈາກຫຼາກຫຼາຍປະເທດເນາະ. ອັນນີ້ກໍເປັນພາບທີ່ບໍ່ໜ້າເກີດຂຶ້ນເລີຍນະ ກັບການທະເລາະວິວາດກັນໃນງານບຸນ. ຫຼັກໆເນາະ ສາເຫດນີ້ນະຍັງບໍ່ຮູ້ດອກ ຍັງບໍ່ມີໜ່ວຍງານ ຫຼືວ່າບໍ່ມີແຟນເພຈໂຕໃດເຂົາເຈົ້າອະທິບາຍອອກມາວ່າມັນເກີດຍ້ອນຫຍັງເນາະ ແຕ່ຫຼັກໆກໍໜ້າຈະເມົາເນາະ. ສ່ວນໃຫຍ່ງານບຸນບັ້ງໄຟ ບໍ່ວ່າຢູ່ໃສກໍຈະເປັນແນວນີ້ ມັນຈະມີມວຍມາພ້ອມກັນເນາະ. ຫຼັກໆກໍຄືຄວາມເມົາ ຫຼັກໆແມ່ນຄວາມເມົາເລີຍ ບໍ່ມີຫຍັງ ແລະສອງມາກໍຄືເວົ້າບໍ່ເຂົ້າໃຈກັນເນາະ ໂດຍສະເພາະເລື່ອງຂອງການພະນັນ ເລື່ອງຂອງໃຜຊິຂຶ້ນສູງ ໃຜຊິຂຶ້ນຕ່ຳໃນການຈູດບັ້ງໄຟວ່າຊີ້ນະ ຜູ້ຊະນະ ຫຼືວ່າຜູ້ແພ້ວ່າຊີ້ນະ ເຍາະເຍີ້ຍກັນ ບາງທີກໍຜິດຖຽງກັນເນາະ. ສ່ວນຫຼາຍກໍສອງບັນຫານີ້ ໜຶ່ງຄືເມົາ ສອງກໍຄືມີບັນຫາເລື່ອງຂອງການແຂ່ງຂັນ ເລື່ອງບຸນບັ້ງໄຟເນາະ ແລ້ວກໍອື່ນໆ ແນມໜ້າແນມຕາກັນກໍຜິດກັນ ສຳລັບຄົນເມົາເນາະ. ອັນນີ້ມັນເປັນພາບເຫດການທີ່ບໍ່ເກີດຂຶ້ນ ບໍ່ຢາກໃຫ້ເກີດຂຶ້ນແທ້ໆເນາະ ກັບງານເທດສະການຕ່າງໆ ທີ່ມັນມີຄົນຕ່າງປະເທດເຂົ້າມາຮ່ວມ ຫຼືມັນມີແຕ່ຄົນລາວກໍຕາມເນາະ ເຫດການຄວາມຮຸນແຮງນີ້ມັນບໍ່ໜ້າເກີດຂຶ້ນເນາະ ມັນເປັນອັນຕະລາຍ. ຕີກັນເອງ ເຈັບແຕ່ກັນເອງກໍຍັງໄຄ ຖ້າວ່າມັນໄປຖືກຜູ້ອື່ນເນາະ ຜູ້ທີ່ວ່າບໍ່ຮູ້ຫຍັງຫັ້ນນະ ລູກຫຼົງວ່າຊີ້ນະເນາະ ມັນກໍບໍ່ດີສຳລັບຄົນທີ່ຕ້ອງການຢາກຈະໄປມ່ວນຊື່ນ ສຸດທ້າຍໄປຖືກລູກຫຼົງແບບນີ້ ກໍບໍ່ດີປານໃດ. ແຕ່ວ່າເຈົ້າໜ້າທີ່ກໍຊົມເຊີຍເຂົາເຈົ້າເນາະ ໃນການເຮັດໜ້າທີ່ຂອງເຂົາເຈົ້າ ກໍຄືບໍ່ໄດ້ປ່ອຍປະລະເລີຍເນາະ ພະຍາຍາມທີ່ຈະລະງັບເຫດເນາະ ແຕ່ດ້ວຍຄວາມສຸພາບເດ້ ເຂົາກໍສຸພາບ ເຂົາກໍລະງັບເຫດສຸພາບ. ຄັນແມ່ນຢູ່ບ່ອນອື່ນນີ້ເຂົາຕີລະເນາະ ໜ້າຈະນະ ເພາະວ່າມັນຈັບຍາກ. ຮູ້ສຶກວ່າເຈົ້າໜ້າທີ່ຕຳຫຼວດບໍ່ມີກັບມືເນາະ ຄືແບບວ່າໃຊ້ເວລາດົນສົມຄວນເນາະ ຫຼືວ່າມີບໍ່ ແຕ່ວ່າເຮົາບໍ່ເຫັນໃນຄລິບເນາະ. ອັນນີ້ເປັນພາບທີ່ກຳລັງເປັນກະແສໃນປັດຈຸບັນເນາະ ໃນໂລກໂຊຊຽວຂອງລາວໃນປັດຈຸບັນ ຖືວ່າຄົນແຊກັນຫຼາຍເນາະ ກໍເປັນຜົນກະທົບໜຶ່ງທີ່ເກີດຂຶ້ນກັບເມືອງວັງວຽງເນາະ. ປີກາຍນີ້ກໍມີຂ່າວເລື່ອງບັ້ງໄຟແຕກ ແຕ່ກໍຍັງທຳມະດາ ແຕ່ວ່າປີນີ້ມາຕີກັນ ແລ້ວກໍນັກທ່ອງທ່ຽວຕ່າງປະເທດກໍຖ່າຍຄລິບຖ່າຍເຄິບເນາະ ເຂົາກໍຊິແຊໄປຕາມແພລດຟອມຕ່າງໆ ຄົນໃນປະເທດເຂົາກໍຊິເຫັນເນາະ. ອັນນີ້ກໍສົ່ງຜົນເສຍຕໍ່ການທ່ອງທ່ຽວ ສົ່ງຜົນເສຍຕໍ່ພາບລັກຂອງເມືອງວັງວຽງເນາະ. ສຳລັບຂໍ້ມູນຕອນນີ້ຍັງບໍ່ມີ ແຕ່ລໍຖ້າເບິ່ງມື້ອື່ນເນາະ ບາງທີເພຈໃຫຍ່ໆ ເຂົາເຈົ້າກໍຊິເອົາຂໍ້ມູນລົງເນາະ. ຕອນນີ້ນີ້ຍັງບໍ່ມີໃຜ ມີແຕ່ພາບວິດີໂອທີ່ອອກມານີ້ແຫຼະ ມັນກໍມີຫຼາຍມຸມເນາະ ເຊິ່ງວ່ານັກທ່ອງທ່ຽວຕ່າງຄົນຕ່າງຖ່າຍເນາະ ຜູ້ໃດກໍມີໂທລະສັບ. ສະນັ້ນເນາະ ຄວນຫຼີກລ່ຽງໃນເລື່ອງແບບນີ້ ເພາະວ່າຂ່າວມັນກະຈາຍໄວ ແລ້ວກໍມັນເກີດຂ່າວເສຍ ສົ່ງຜົນເສຍກັບຕົວເອງ ສົ່ງຜົນເສຍກັບຄອບຄົວ ສົ່ງຜົນເສຍກັບໜ້າທີ່ການງານເນາະ. ເພາະວ່າໃຜກໍມີໂທລະສັບມືຖືດຽວນີ້ ເຂົາກໍເບິ່ງ ຈັບຂຶ້ນມາຖ່າຍ ແຊລົງແພລດຟອມໃຜມັນເນາະ ເປັນຂ່າວບັກດັງໆ. ດຽວນີ້ຢູ່ລາວນີ້ຄົນເບິ່ງບັກຫຼາຍໆເນາະ ດັງໃນເລື່ອງທີ່ບໍ່ດີກໍບໍ່ດີປານໃດລະເນາະ ດັງໃນເລື່ອງລົບໆແບບນີ້ເນາະ. ຜູ້ຄົນກໍເຂົ້າໄປສະແດງຄອມເມັນບັກຫຼາຍໆ ຕໍ່ວ່າຫຼາຍ ສ່ວນໃຫຍ່ກໍໂຈມຕີຫັ້ນແຫຼະເນາະ. ດຽວເຮົາຊິເອົາພາບປະມວນເລື່ອງຂອງບຸນບັ້ງໄຟເນາະ ທີ່ວ່າຢູ່ເມືອງວັງວຽງເນາະ ຖືວ່າມ່ວນສົມຄວນນະ. ຝົນກໍຕົກໜ້ອຍໜຶ່ງ ມີຂີ້ຕົມຫຼາຍເນາະ ເຊິ່ງວ່າຜູ້ໃດກໍປຽກ ເລະຕຸ່ມເປະເນາະ ເລະຕຸ່ມເປະ. ເນາະ ເຊິ່ງວ່າບັ້ງໄຟກໍຫຼາຍເນາະ ມາຈາກຫຼາຍພາກສ່ວນ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ ວ່າງານທີ່ຈົບໄປແລ້ວມ່ວນສ່ຳໃດ ສຳລັບງານບຸນບັ້ງໄຟໃນເມືອງວັງວຽງ. ຖ້າຈື່ບໍ່ຜິດປະມານປີສອງປີທີ່ມີການຈັດ ຫຼືວ່າປີກາຍນີ້ເປັນປີທຳອິດກໍບໍ່ແນ່ໃຈເນາະ ເພາະວ່າປີກາຍນີ້ກໍມີເຫດການບັ້ງໄຟແຕກຢູ່ວັງວຽງກໍຄ່ອນຂ້າງດັງສົມຄວນເນາະ. ປີໜ້າເນາະ ສຳລັບທ່ານໃດທີ່ວ່າມີໂອກາດກໍມາທ່ຽວກໍໄດ້ເນາະ ເຊິ່ງວ່າມ່ວນເດ້ ງານບັ້ງໄຟຢູ່ວັງວຽງນີ້ມ່ວນເນາະ ມ່ວນ ແຕ່ກໍຕ້ອງໄດ້ລະມັດລະວັງ ງານບັ້ງໄຟຢູ່ໃສກໍຕາມເນາະ ມັນມີອຸບັດຕິເຫດເກີດໄດ້ຕະຫຼອດເວລາ ທັງບັ້ງໄຟແຕກ ທັງຄົນຕີກັນ ແລ້ວກະມິດສາຊີບເນາະ. ຄວາມເມົານີ້ກໍເປັນເລື່ອງອັນຕະລາຍອີກຢ່າງໜຶ່ງເນາະ ຜູ້ໃດເມົາກໍໃຈໃຫຍ່ເນາະ ຈາກໄປເບິ່ງບັ້ງໄຟກໍກາຍເປັນໄປວາງມວຍໃສ່ກັນເນາະ. ອັນນີ້ກໍຢາກໃຫ້ທຸກຄົນມີສະຕິ ແລ້ວກໍລະມັດລະວັງເລື່ອງກິນເມົາ ກິນໄດ້ເນາະ ແຕ່ກໍຕ້ອງມີສະຕິ ໝູ່ຄູ່ຢູ່ນຳກັນກໍຕ້ອງໄດ້ເບິ່ງກັນເນາະ. ເວລາເກີດຂຶ້ນມາຈັ່ງຊີ້ ມັນກໍເປັນຂ່າວເສຍເນາະ ເສຍກັບຕົວເອງແດ່ ເສຍກັບພາບລັກເລື່ອງຂອງການທ່ອງທ່ຽວຂອງເມືອງວັງວຽງ ແລ້ວກໍອື່ນໆເນາະ. ມັນບໍ່ມີຫຍັງດີຈັກຢ່າງກັບການສ້າງຄວາມຮຸນແຮງເນາະ ໃຊ້ຄວາມຮຸນແຮງໃນການແກ້ບັນຫາເນາະ. ມີຫຍັງກໍຄ່ອຍເວົ້າຄ່ອຍລົມກັນດີກວ່າ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງເນາະ ການປະມວນພາບຈາກອັນງານບຸນບັ້ງໄຟຢູ່ເມືອງວັງວຽງເນາະ ດຽວໄປເບິ່ງນຳກັນ.ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.